ເອົາບໍ່ເດ້ ບໍ່ເອົາເດ້. ນີ້ ບໍ່ ບໍ່ເອົາອີກ. ໂດຍ ຢ້ານເບື່ອບໍ່? ບໍ່. ຮະ? ເອົາບໍ່ ບໍ່ເອົາເລີຍ. ເຈົ້າບໍ່ເອົາ ເຈົ້າບໍ່ເອົາ ໄດ້ໃຫ້ທັງນ້ອງຟ້າ ນ້ອງຟ້າລາວຍັງບໍ່ໄດ້ເວົ້າວ່າ ຈັກລ້ານ ບໍ່ເອົາເດ້. ປະມານແສນໜຶ່ງ ແສນບາດນີ້. ໂດຍ ໜ້າຮອດຫົວຫັ້ນ ແລ້ວກໍຮອດຫົວ. ໂອ້ ໂຫດໂພດ. ປະມານ 10 12 ບໍ່ ປະມານ. ໂອ້ຍ ອີຫຍັງບາດ ໜ້າຂາວແທ້ວະ. ໃຜ? ເຈົ້ານະ. ແມ່ນບໍ່? ໂດຍ ໜ້າຂາວຂຶ້ນ ໜ້າຂາວຂຶ້ນ. ມາບັດນີ້ໄດ້ຫ້ອງນ້ຳແລ້ວເນາະ. ໂດຍ ບໍ່ໄດ້ພໍ້ກັນຈັກມື້ແລ້ວເຮົາ? ທິດປາຍ ທິດປາຍເນາະ. ມາບັດນີ້ໄດ້ຫ້ອງນ້ຳເດ້. ເປັນທາງຜູ້ໃຫຍ່ທາງໃຜນີ້ນະ? ບ່າວສົມສັກ. ຮະ? ບ່າວສົມຜັກ? ສົມສັກ. ບ່າວສົມສັກ. ໂດຍ ໃຜຊື່ສົມສັກ? ບໍ່ ບ່າວແກ້ວ. ອໍ ມາແຕ່ບ່າວແກ້ວ. ເອົ້າ ນຶກວ່າລາວຖາມຄົນທີ່ໂອນເງິນມານະ. ບໍ່ ອັນຜູ້ໃຫຍ່ມາທາງບ່າວແກ້ວບໍ່? ໂດຍ ອ່ະ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພີ່ນ້ອງເອີຍ. ໂດຍ FC ເບິດສູ່ຄູ່ສູ່ຄົນເນາະ. ມື້ນີ້ກະຫຼັງຈາກທີ່ເຂົ້າໄປຫາທາງນ້ອງລັກກີ້ເພິ່ນເນາະ ພີ່ນ້ອງເອີຍ ກໍມາຢ້ຽມຢາມທາງນ້ອງງານ້ອງຟ້າເພິ່ນກ່ອນ ພີ່ນ້ອງ ເປັນຈັ່ງໃດເນາະ. ມາແຕ່ທາງໃດນີ້? ເອົາລະຫາກໍມາແຕ່ນາໂຄກ. ຫາຊິມາແຕ່ນາໂຄກ. ເອີຍ ເຂົາກະ ຍັງບໍ່ທັນດຳບໍ່? ຍັງມີນ້ຳ ຍັງມີນ້ຳ. ມື້ໃດຊິດຳ? ຍັງມີນ້ຳ ຍັງມີນ້ຳ. ໂດຍ ເຈົ້າໄດ້ແຫຼະ ຝົນກໍບໍ່ຕົກ ຝົນກໍບໍ່ຕົກ. ນາເຈົ້າ ຄັນຍ່າງລັດໄປນີ້ໃກ້ບໍ່? ໄກ ໄກຢູ່ນີ້ ໄກຢູ່ໜ້ອຍໜຶ່ງ. ຊ່ຳແຫຼະ ຊ່ຳໄປ ກໍໄກກວ່າໝູ່ ໄກກວ່ານີ້ລະ. ດຽວນີ້ບໍ່ໄດ້ໄປເຝົ້າບໍ່ກ້າເດ? ແມ່ໄປ ແມ່ໄປ ເຈົ້າໄປນາໂຄກ. ໂດຍ ປ້າໄປນາໂຄກ ລືມມາກິນເຂົ້າ. ຍັງບໍ່ໄດ້ກິນເຂົ້າຢູ່? ບໍ່. ໄດ້ຫຍັງກິນນະບັດນີ້? ອີຫຍັງເກາະ ບໍ່ໄດ້ ຜັດໜໍ່ໄມ້. ຍັງບໍ່ມີຢູ່. ໜໍ່ໄມ້ສາມມື້ຕິດ ໆ. ກິນບໍ່? ຊິເອົາໃຫ້ກິນ ມີຢູ່ກັບເຂົ້າ. ກິນບໍ່? ບໍ່. ຮະ? ກິນໂລດໄດ້. ບໍ່ ກິນບໍ່? ບໍ່. ບໍ່ກິນ? ໂດຍ ແນ່ໃຈ? ໂດຍ. ແນ່ໃຈບໍ່ວ່າບໍ່ກິນ? ໂດຍ. ເວົ້າແນວໃດ? ໂດຍ ເວົ້າແລ້ວ. ຍັງບໍ່ໄດ້ກິນເຂົ້າເຊົ້າຫຼືເຂົ້າທ່ຽງ? ເຂົ້າເຊົ້າເຂົ້າທ່ຽງກໍບໍ່ກິນ. ຍັງບໍ່ໄດ້ກິນຢູ່? ໂດຍ. ມາຈັກໂມງແລ້ວນີ້? ໄປຕັ້ງແຕ່ເຊົ້າເນາະ. 2 ໂມງ ຫຼືບ່າຍໂມງແລ້ວ. 2 ໂມງຍັງແລ້ວນີ້. ເກັ່ງເລີຍເນາະ. ໄປນອນຄຸມລຸງກິນເຂົ້າກໍຈັ່ງວ່າ ໄປນອນຢູ່ພຸ້ນ. ຄືບໍ່ຖືເຂົ້າໄປຊະ? ບໍ່ຢາກຖືໄປ. ບໍ່ຢາກຖືໄປ. ໂດຍ. ຂີ້ຄ້ານວ່າຊັ້ນຊະ. ຂີ້ຄ້ານຖືໄປ. ເວົ້າຈົບແລ້ວພີ່ນ້ອງ ຂີ້ຄ້ານຖືໄປເນາະ. ຖືໄປແລ້ວມັນຍາກ. ເບິ່ງຊິເອົາກັບເຂົ້າໃຫ້. ເອົາຫຼືບໍ່ເອົາ? ບໍ່. ຮະ? ເອົາບໍ່ເດ້. ບໍ່ເອົາເດ້. ນີ້ ບໍ່ ບໍ່ເອົາອີກ. ໂດຍ. ຢ້ານເບື່ອບໍ່? ບໍ່. ຮະ? ເອົາບໍ່ ບໍ່ເອົາເລີຍ. ເຈົ້າບໍ່ເອົາ ເຈົ້າບໍ່ເອົາ ໄດ້ໃຫ້ທັງນ້ອງຟ້າ ນ້ອງຟ້າລາວຍັງບໍ່ໄດ້ເວົ້າວ່າຍັງບໍ່ເອົາເດ້. ເອົ້າ ນ້ອງຟ້າ ເອົາໄວ້ກິນເດີເຈົ້າເດີ. ຂອບໃຈເດີ. ໂດຍ ຊິກິນຢູ່ບໍ່ບັດນີ້? ບໍ່. ບໍ່ກິນ. ໂອ້ ບໍ່ຍອມເສຍປຽບອີກ. ບໍ່ເຫຼືອ. ບໍ່ເຫຼືອບໍ່? ກິນນຳກັນຫັ້ນແຫຼະ ລະບ່າວຊື້ມາຝາກ ລະບ່າວກິນມາແລ້ວ. ລະບ່າວຊື້ມາຝາກ. ກໍເລີຍວ່າລາວຊິບໍ່ມາ. ຮະ? ມາ ຍັງຊິບໍ່ມາ. ຂຶ້ນໄປເໜືອຢູ່ ຫາຊິລົງມາວານນີ້ ຢູ່ເໜືອຊ່ວງ ເກືອບຮອດເດືອນເນາະ. ເກືອບຮອດເດືອນ ວ່າອາທິດປາຍໜຶ່ງຮອດເດືອນແລ້ວ. ຍັງບໍ່ໄດ້ລົງໄປເອົາອັນຮາກໄມ້ອັນນັ້ນຢູ່ ມາຮອດແລ້ວ ແຕ່ວ່າຍັງບໍ່ໄດ້ລົງໄປເອົາຢູ່ ຢູ່ເຊໂນ. ທາງຊ່າງເພິ່ນໄປໃສຊະມື້ນີ້? ເພິ່ນບໍ່ໄດ້ມາເຮັດຈັກມື້ນີ້? ມື້ນີ້ ມື້ນີ້. ເອົາມື້ນີ້ບໍ່? ໂດຍ. ຢຽບໄດ້ບໍ່? ໄດ້. ເພິ່ນເຮັດຈັກຄົນ? ສອງ. ສອງຄົນ. ໂດຍ. ສີ່. ຈັກມື້ນະເພິ່ນເຮັດ? ສີ່ມື້ບໍ່? ເອົາດິນບລັອກ ບລັອກນີ້ ເອົາດິນບລັອກເບິດ. ບລັອກເບິດບໍ່? ມັນບໍ່ພໍບໍ່? ເບິດກໍແລ້ວແລ້ວນະ. ດີຮະ. ຫ້ອງ ໃນຫັ້ນກໍພໍ. ອັນລະບາຍອາກາດອັນ. ເອົາ ເພິ່ນໃສ່ໄມ້ນັ້ນນະບໍ່? ເພິ່ນບໍ່ໄດ້ເທຄານບໍ່? ຍັງ. ເພິ່ນບໍ່ໄດ້ເທຄານທັບບໍ່ ຢູ່ເທິງ? ເອົ້າ ມັນປົກກະຕິມັນຕ້ອງເທຄານທັບໄດ໋. ເອົາຫົວຕິງ ເອົາຫົວຕິງຄຸນ. ເທຄານ ອັນນີ້ກໍເພິ່ນບໍ່ໄດ້ເທຊັ້ນບໍ່? ຫຼືວ່າເປັນສູດຂອງເພິ່ນບໍ່? ປົກກະຕິມັນຕ້ອງເທຄານທັບ ເທຄານທັບວົງກົບນີ້ ມັນຈັ່ງແໜ້ນ. ເທປູນ. ແມ່ນ ເທປູນ ເຮັດເປັນຄານເດ້. ຍັງຢູ່ ດູໝົດ. ຍັງຢູ່ບໍ່? ຊ່າງມາແຕ່ບ້ານໃດຊ່າງ? ເພິ່ນ ຮະ? ຫຼັງຄາເລີມ ໆ ຫຼັງຄາຂາວໆນີ້ບໍ່? ດຽວໃຫ້ທາງບ່າວແກ້ວລາວມາເບິ່ງອີກເທື່ອໜຶ່ງພີ່ນ້ອງ ຫຼືວ່າ ຕອນແລງນີ້ນະ. ທາງບ່າວແກ້ວເພິ່ນສັ່ງໃນນີ້ບໍ່ ຫຼືແນວໃດ ຫຼືວ່າສູດແຕ່ລະຊ່າງກໍບໍ່ຄືກັນເດ້ພີ່ນ້ອງເອີຍ. ແຕ່ວ່າປົກກະຕິນະມັນຕ້ອງເທຄານທັບທາງເທິງ ເທຄານທັບໄອ້ນີ້ເລີຍ. ອັນນີ້ເພິ່ນຄືກໍ່ພຽງເລີຍເນາະ. ມີເຫຼືອຊິເຮັດອັນນີ້ນະ. ຮະ? ຕໍ່ ຕໍ່ອີກ ຕໍ່ອີກ. ເພາະມັນອ້ອມໂພດ. ມັນນ້ອຍໂພດເນາະ. ໂດຍ. ບັດນີ້ເສົາກໍຢູ່ໝ່ອງນີ້ ເອົາອອກໄປຫັ້ນບໍ່ໄດ້ມີເສົາ. ໂດຍ. ຕໍ່ອອກນີ້ກໍໄດ້ເພີ່ມເງິນບໍ່ນີ້? ເພິ່ນເຮັດໃຫ້ຊື່ບໍ່? ເອົາ ໃກ້ຊິໄດ້ເຂົ້າຫ້ອງນ້ຳແລ້ວລະ. ມີໃຜໄດ້ເຂົ້າມາຫາຄູ່ມື້ນີ້? ຍັງ. ມີແຕ່ບ່າວແກ້ວ. ມີແຕ່ບ່າວແກ້ວບໍ່? ໂດຍ. ເພາະວ່າທາງບ່າວລີກໍຢູ່ເໜືອຊ່ວງ. ພໍ່ເນາະ. ມາເລີຍ ຊິວ່າຊິເຊົ້າມາແລ້ວ. ມາຄືເກົ່າຫັ້ນແຫຼະ. ທາງນ້ອງຊາຍເຈົ້າໄປເຝົ້າກ້າບໍ່? ຢູ່ເຮືອນ. ຕິດເກມຊ່ວງນີ້. ຕິດເກມ. ໄດ້ໂທລະສັບເຄື່ອງໃໝ່ຕິດເກມບໍ່? ເອົາ ບໍ່ຕິດເດ້. ສິວຈົນຂຶ້ນໜ້າພຸ້ນ. 5 ໂມງ ເຕັມເບິດເລີຍ. 5 ໂມງມື້ຄືນນີ້. ເພິ່ນເວົ້າໄດ້. ເອົາ ຕື່ນນອນ ຕື່ນແລ້ວກໍນອນບໍ່ຫຼັບ. ຫຼິ້ນເກມຫຍັງ? ຮະ? ເກມຟຣີໄຟ. ເກມຟຣີໄຟ. ໂດຍ. ໄດ້ເຕີມຢູ່ບໍ່? ບໍ່ໄດ້ເຕີມບໍ່? ຫຼິ້ນຊື່ໆນີ້ບໍ່? ໂດຍ. ເສຍເງິນ. ແຕ່ເງິນເຕີມນິດນີ້ກໍຍັງ ແມ່ນງ່າຍແຫຼະເນາະ ນີ້ມາເຕີມໃບເກມອີກພີ່ນ້ອງເອີຍ. ຢ້ານວ່າຄືຂ້ອຍແຕ່ກີ້ຢູ່ກຸງເທບກະເຕີມເກມມາເບິດໄປຫຼາຍເຕີບແລ້ວ ໂທລະສັບນີ້ກໍເບິດຫຼາຍໜ່ວຍເຕີບນຳເກມໄອ້ຟຣີຟາຍນີ້ ມັນແຣມມັນບໍ່ຫຼາຍ ແລ້ວກໍປ່ຽນໃໝ່ອີກ ເຫຼັ້ນຄ້າງເດ້. ເອົາແບບບາງຄົນກໍທຸບຖິ້ມເດ້. ເຈົ້າເຄີຍຢູ່ບໍ່? ແມ່ນເນາະ. ກິນບໍ່ເປັນ. ເຈົ້າເຂົ້າຕູ້ເຢັນແລ້ວ. ເຈົ້າຫຼິ້ນບໍ່ເປັນບໍ່ຈະ? ຫຼິ້ນເປັນແຕ່ຕາຍ. ຫຼິ້ນແຕ່ຕາຍໆ. ເອີ ເອີ. ໄຖແລ້ວບໍ່ລະບໍ່ ຫຸດໄຮ່ຫຸດນານະ? ຍັງບໍ່ແລ້ວຢູ່. ເອົ້າ ອ້າຍກະ ວັນທີ ທີ 16. ທີ 16 ບໍ່ ອ້າຍມາ? ໂດຍ. ຖ້າອ້າຍມາພຸ້ນລະຕິ. ໂດຍ. ເອີ ທາງນ້ອງເຈົ້າໄຖບໍ່ໄດ້ວ່າຊະ? ຂັບລົດໄຖໄປບໍ່ໄດ້. ຂັບລົດໄຖອອກບໍ່ໄດ້. ຂັບລົດໄຖອອກບໍ່ໄດ້. ໂດຍ. ປ່ຽນຕີນ. ເອີ ປ່ຽນຕີນບໍ່ເປັນ. ໂດຍ. ເອີ. ໄດ້ໄປໄຖນາ ໄຖນາເຮັດຕາກ້ານາໂຄກນີ້ ຈ້າງເຂົາແສນໜຶ່ງ. ເອີ. ໄດ້ດຽວນີ້ເລີຍ. ເອີ ນີ້. ບໍ່ ສີ່ມື້. ເອີ. ຍາກນຳນີ້ແຫຼະພີ່ນ້ອງເອີຍ ໄຮ່ນາຕາກ້າ ຄືນ້ອງເພິ່ນມີຢູ່ ແຕ່ວ່າບໍ່ມີຜູ້ນຳພາເຮັດເນາະ. ໂດຍ ຕາກ້າລະພໍແລ້ວໝົດແລ້ວ. ຄັນພໍລາວເຫັນຮຸ່ງເຫັນຫຍັງນີ້ແລ້ວເບິດແລ້ວເນາະ. ໂດຍ. ເອີ. ອັນນີ້ບໍ່ມີຜູ້ນຳພາພີ່ນ້ອງເອີຍ. ຄືນ້ອງເພິ່ນນີ້ກໍຍັງນ້ອຍຢູ່ເນາະ ບັດນ້ອງເພິ່ນຜູ້ນີ້ບັດຜູ້ຍິງພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ ບໍ່ມີຜູ້ພາເຮັດ. ອ້າຍກະວັນທີ 16 ຂຶ້ນມາແຕ່ວຽງ ມາແຕ່ວຽງຫຼືມາແຕ່ໃສ? ມາແຕ່ວຽງ. ມາແຕ່ວຽງເນາະ. ໂດຍ. ເອົາລະ ຝົນບໍ່ໄດ້ຕົກບໍ່ທາງນີ້ນະ? ເອີ ຕົກມື້ຄືນ. ມື້ຄືນນີ້ຕົກບໍ່? ຕົກກໍບໍ່ພໍແຮງ. ມື້ຄືນນີ້ບໍ່ຕົກ. ມື້ຄືນນີ້ຕົກແລ້ວທາງບ້ານລະວ່າ. ມື້ຄືນບໍ່ຕົກ. ຕົກບໍ່ແຮງ. ນຶກວ່າມັນຊິຕົກເລີຍ. ລົມມາບຸ້ມບຸ້ມມາ ຫາກຕົກແຮງຢູ່ ຕົກຄາວດຽວ. ເອົາມືໄດ້ລົມ. ນອນລະສ່ຳນັ້ນ ຕອນນັ້ນ. ນອນຫຼັບ. ເອີ. ນອນຢູ່ລົດໄຖ. ນອນຢູ່ລົດໄຖ. ອາກາດມັນຮ້ອນບໍ່? 2 ໂມງຂຶ້ນໄປນອນ. ເອີ ຖຽງໄຮ່ຖຽງນາສ້ອມແຊມໄວ້ເບິດແລ້ວບໍ່? ຄືເກົ່າ. ຄືເກົ່າ ຄືເກົ່າ. ເອີ. ໝາກແຕງກະເລີ່ມເປັນໝາກ. ເປັນໝາກແລ້ວບໍ່ແຕງ? ກຳລັງເປັນດອກ. ເອີ. ມັນໃຫຍ່ນະ ມັນສູງ. ທັງບ່າວຍາວ ບ່າວນິວບໍ່ໄດ້ເຂົ້າມາຫາວ່າຊະດຽວນີ້? ບໍ່ໄດ້ເຂົ້າມາແຕ່ດົນນະ. ຕັ້ງແຕ່ເຮັດຂຸດຂຸມມາ. ຂຸດ ອາທິດໜຶ່ງຄືກັນທີ່ວ່າເນາະ. ຕັ້ງແຕ່ຂຸດຂຸມແລ້ວລາວບໍ່ເຂົ້າມາເລີຍ. ຂຸດຂຸມຫຍັງ? ຂຸດຂຸມນີ້ແຫຼະ. ອໍ ຂຸດຂຸມນີ້ບໍ່? ໂດຍ. ອໍ ແລ້ວກໍບໍ່ໄດ້ເຂົ້າມາເລີຍ. ໂດຍ. ເອີ ເປັນຄາວຽກວ່າຄືເພິ່ນຊິໄປ ພວກເພິ່ນຊິໄປໄອ້ນັ້ນພຸ້ນ. ເພິ່ນຊິຂຶ້ນໄປໝ່ອງອັນຄົນຕິດຖ້ຳຫັ້ນເດ້ ວ່າ ເຫັນຢູ່ແລ້ວ ລາວຢູ່ ເອົາອັນລົງ ວ່າຊິໄປຂຶ້ນພຸ້ນ. ຄືວ່າຂຶ້ນແລ້ວມື້ຄືນ. ຂຶ້ນມື້ຄືນນີ້ ແຂວງອີ່ຫຍັງລະ? ແຂວງອຸດົມໄຊບໍ່? ແຂວງອຸດົມໄຊ ເມືອງລ່ອງແຈ້ງ ປະມານນີ້ແຫຼະພີ່ນ້ອງເອີຍ. ໄກເດ້ ຂັບລົດຂ້າມມື້ຂ້າມຄືນພຸ້ນແຫຼະ. ໄກວຽງໄປອີກບໍ່ຈັກ. ແມ່ນ. ນີ້ ນີ້ ອຸດົມໄຊ ອໍ ຄິດວ່າບໍລິຄຳໄຊ. ເຈົ້າບໍ່ຮູ້ບໍ່ຊະ? ເຈົ້າເຄີຍຢູ່ແຖວນັ້ນບໍ່ແມ່ນບໍ່? ບໍ່. ບໍ່ເຄີຍບໍ່? ໂອ້ຍ ເຈັບທ້ອງເລີຍ ຈັກເປັນຫຍັງ ສອງມື້ເລີຍ. ເປັນຄືບ່າວນິວ. ບໍ່ ບ່າວນິວລາວເປັນກົດໄຫຼຍ້ອນເດ້ ກິນຫຍັງກໍນອກຂອງເກົ່າ. ອັນນີ້ເຈັບທ້ອງ. ບ່າວນິວ ລາວເປັນກົດໄຫຼຍ້ອນແຫຼະ ກິນຫຍັງກໍບໍ່ໄດ້ລາວນະ. ຂ້ອຍນີ້ກິນໄດ້ຕະຫຼອດ. ໄປຫາກິນເຂົ້າກິນນ້ຳນະ ໄປ. ຍິນເຮົາ. ຈັກໜ້ອຍກະ ຢາກວ່າຊັ້ນ. ບໍ່ຢາກບໍ່? ເອົາ ເວົ້າເລີຍເນາະ. ຮະ? ເຮົາວ່າເຮົາບໍ່ຢາກກິນເດ້. ເຈົ້າບໍ່ຢາກກິນ? ບໍ່ ເຮົາວ່າເຮົາບໍ່ກິນເດ້. ເຈົ້າບໍ່ ໂອ້ຍ ສັດຊື່ປານນັ້ນບໍ່ເຮີ້ຍ? ຫຼືວ່າເຈົ້າບໍ່ໄດ້ກິນໄກ່ບໍ່? ກິນ. ກິນກໍກິນແລ້ວແລ້ວ ຊິຖືຫຍັງກໍເຄຍແທ້. ສາລີກໍກິນໂລດ. ເຂົ້າໂພດບໍ່ ເຈົ້າຈະເອີ້ນ ຫຼືເອີ້ນສາລີເນາະ? ຢູ່ໄທເນາະ ເຂົ້າໂພດ. ມື້ອື່ນກະ ຄັນບໍ່ມີອີ່ຫຍັງອັນນັ້ນຄາດເຄື່ອນ ກະວ່າຊິເດີນທາງຂຶ້ນເໜືອອີກຄືເກົ່າຫັ້ນແຫຼະ. ໂດຍ. ໄກບໍ່? ໄກ ປະມານ 200-300 ຫຼັກ. ເພາະວ່າຊ່ວງນີ້ກໍເຮັດເຮືອນທາງນ້ອງໃຈດີເພິ່ນ ແລ້ວກະເຮືອນກອງມີ ມີຢູ່ສອງຫຼັງຢູ່ເໜືອຊ່ວງນີ້ ກໍເລີຍຂຶ້ນໄປພຸ້ນກ່ອນ. ແຕ່ວ່າທາງເຈົ້ານີ້ຍັງບໍ່ມີທາງໃດມາແຈ້ງຂ່າວດີເພີ່ມເຕີມເນາະ? ໂດຍ. ນີ້ແຫຼະພີ່ນ້ອງ ເຮືອນລາວກໍຄັນແມ່ນນັ້ນກໍ ທາງຜູ້ຫຼັກຜູ້ໃຫຍ່ຢາກຊົດຢາກຊ່ອຍ ກໍນ້ອງເພິ່ນວ່າຢາກສ້ອມແຊມຫຼັງນີ້ໃຫ້ແລ້ວເນາະ. ແຕ່ອັນຫ້ອງນ້ຳນີ້ເພິ່ນເຮັດໃຫ້ ເພິ່ນສ້າງໃຫ້ໃຊ້ນຳກັນບໍ່? ໂດຍ. ຫ້ອງນ້ຳ ອໍ ເຮັດໃຫ້ໃຊ້ນຳກັນເນາະ. ໂດຍ. ຄິດວ່າເປັນຊື່ຂອງຜູ້ໃດຜູ້ໜຶ່ງຫັ້ນນະ ບໍ່ແມ່ນເນາະ. ເປັນຊື່ຂອງໃຜ? ເພິ່ນບອກວ່າເພິ່ນໃຊ້ນຳກັນບໍ່? ຍັງບໍ່ມີ. ຫຶ? ບໍ່ມີຊື່. ເອົ້າ ຕອນມາແຈ້ງ ເພິ່ນແຈ້ງວ່າແນວໃດຊະ? ບໍ່ມີຊື່ເນາະ. ບໍ່ຈື່. ບໍ່ ອ້າວ ເອົ້າ ກໍຄືວ່າບໍ່ມີຊື່ ເອົາໄວ້ວ່າຊື່ ຍັງບໍ່ມີ. ກໍໜ້າຊິສ້າງໃຫ້ໃຊ້ນຳກັນນັ້ນແຫຼະເນາະ. ໂດຍ. ບໍ່ແມ່ນຂອງຜູ້ໃດຜູ້ໜຶ່ງດອກພີ່ນ້ອງເອີຍ. ມີຊື່ກໍໃຊ້ນຳກັນຄືເກົ່າ. ໂດຍ ແມ່ນ ມີຊື່ກໍສົມມຸດຫັ້ນນະ ສົມມຸດອະນາຄົດຕໍ່ໄປແຫຼະ ອັນມີເຮືອນມີຊານເປັນຂອງຕົວເອງແຫຼະ ຫ້ອງນ້ຳຕົວນີ້ເປັນຂອງຜູ້ໃດກັນແນ່ຫັ້ນນະ. ສົມມຸດມີງົບຕັ້ງເຮືອນຕັ້ງຊານ ກໍເຈົ້າຊິໄປຕັ້ງຢູ່ໃສ? ບໍ່ມີດິນເນາະ. ໂດຍ. ມັນຍາກຕົວນີ້. ເອົາ ດິນໃຜຊະຕົວນີ້? ເຂົາຂາຍຢູ່ນະ. ຮະ? ກໍເຂົາເຈົ້າຂາຍຢູ່. ເຂົາເຈົ້າຂາຍບໍ່ໃນນີ້ນະ? ໂດຍ ຈະຮອດຫົວນະ. ຮອດຫົວຫັ້ນບໍ່? ໂດຍ. ເພິ່ນຈະຂາຍຈັກລ້ານ? ປະມານແສນໜຶ່ງ. ແສນບາດນີ້? ໂດຍ. ປາດ ນະ ຮອດຫົວຫັ້ນ ແລ້ວກໍຮອດຫົວ. ໂອ້ ໂຫດໂພດ. ປະມານ 12 ບໍ່ ປະມານ 12 ຄູນ 12 ກໍບໍ່ໄດ້ກວ້າງນະພີ່ນ້ອງເອີຍ. ຍາວລົງຫາຫົວຫັ້ນ ປະມານ 10 ຄູນ 20 ຊະ ເອົາ ຄັນຊິຮອດ. ປ້າມື້ນີ້ໄປບືນເຖງ. ຮະ? ໄປບືນເຖງເທົ່າຄືດຽວ. ໄປບືນເຖງ. ໂດຍ ໄປເຝົ້າກາແລ້ວບືນເຖງ ຊິໄປນອນ. ອ້າວ ບໍ່ມີໄອ້ບັນໄດບໍ່? ບັນໄດຢູ່ສູງ. ຄັນໄດຢູ່ສູງ. ໂດຍ. ເພິ່ນເອົາຂຶ້ນໄວ້ຖຽງ. ໂດຍ. ບືນເອົາ. ມື້ນັ້ນລະບໍ່? ມື້ນີ້ເລີຍ. ບໍ່ ມື້ເຮົາໄປມື້ນັ້ນ ແຫຼະ ມື້ນັ້ນແຫຼະ. ຂຶ້ນສູງໝົດແລ້ວນີ້. ຈ້ອງບໍ່ເຖິງ ບືນເອົາ. ໃນລາຄາຈັກລ້ານ ໄອ້ເຮັດຫ້ອງນ້ຳ? 10 ປາຍລ້ານເລີຍ. ໂດຍ. ສະເພາະເຮັດນີ້ໄດ໋. ຕອນນີ້ນະ? ສະເພາະແຕ່ຄ່າສ້າງນີ້. ຄ່າສ້າງ 4 ລ້ານ. 4 ລ້ານ. 4 ລ້ານເນາະ. ໂດຍ. ອໍ ທັງໂບກ ທັງກໍ່ ທັງຕິດກະໂລບໍ່? ໂດຍ. ຄົບຊຸດ. ແລ້ວໝົດເລີຍ. ແລ້ວໝົດເລີຍ. ໂດຍ. ພ້ອມໃຊ້ງານ. ໂດຍ. ຈັກຊິໄດ້ໃຊ້ບໍ່? ໃຊ້ຢູ່ດອກ. ນີ້ແຕ່ໃຫ້ເພິ່ນເທຄານທັບແລ້ວມັນຈັ່ງແໜ້ນຄັກ ເພາະວ່າໝ່ອງນັ້ນມັນບໍ່ມີເສົາເດ້. ຄັນມັນມີເສົາຊິຄັກຢູ່. ເອົາ ໂອເຄຊະພີ່ນ້ອງເອີຍ ດຽວໃຫ້ທາງນ້ອງໆເພິ່ນໄປຫາກິນເຂົ້າກິນນ້ຳກ່ອນເນາະ ດຽວຈັ່ງວ່າກັນອີກເທື່ອພີ່ນ້ອງເອີຍ. ອະໄລກະດຽວຈັກໜ້ອຍກະອອກແຫຼະພີ່ນ້ອງເອີຍ. ໄປ ສະບາຍດີເດີເນາະ. ສະບາຍດີ. ໂດຍ ໄປພີ່ນ້ອງເອີຍ ພົບເຈີກັນຄລິບໜ້າເນາະ.